ຢາສູບໄຟຟ້າຖືວ່າກຳລັງລະບາດຢ່າງຮຸນແຮງຢູ່ໃນ ສປປ ລາວ ແລະ ລ່າສຸດກໍຖືວ່າມີການຈັບກຸມກຸ່ມໄວລຸ້ນທີ່ວ່າລັກລອບຄ້າຂາຍຢາສູບໄຟຟ້າຈຳນວນສີ່ຄົນ ພ້ອມຂອງກາງຢ່າງຫຼວງຫຼາຍ. ດຽວເຮົາໄປເບິ່ງໃນຂ່າວນຳກັນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາກໍຈະມານຳສະເໜີຂ່າວທີ່ໜ້າສົນໃຈເນາະ, ຖືວ່າເປັນປາກົດການຫຍໍ້ທໍ້ຂອງສັງຄົມກໍວ່າໄດ້. ເຊິ່ງວ່າໃນມື້ນີ້ເຮົາໄດ້ໄປເຫັນຂ່າວຈາກໜັງສືພິມລາວພັດທະນາ ທີ່ວ່າເຂົາເຈົ້າໄດ້ໂພສເອົາໄວ້ໃນເມື່ອວັນທີ 20 ເດືອນ 6 2025. ອັນນີ້ກໍຕ້ອງຂໍຂອບໃຈແຫຼ່ງຂໍ້ມູນເນາະ, ເຊິ່ງຂໍ້ມູນເຂົາເຈົ້າໄດ້ຂຽນເອົາວ່າ ໄດ້ຈັບກຸ່ມໄວລຸ້ນຄ້າຂາຍຢາສູບໄຟຟ້າໄດ້ທັງໝົດຈຳນວນສີ່ຄົນ ພ້ອມຂອງກາງເປັນຢາສູບໄຟຟ້າຈຳນວນ 4,600 ອັນ. ຂ່າວກອງບັນຊາການ ປກສ ແຂວງສະຫວັນນະເຂດ ລາຍງານວ່າ ໃນວັນທີ 18 ມິຖຸນາ 2025 ທີ່ຜ່ານມາ, ເຈົ້າໜ້າທີ່ວິຊາສະເພາະໄດ້ກັກລົດໄວລຸ້ນສອງຄັນ ຢູ່ເສັ້ນທາງບ້ານທ່າແຮ່ ນະຄອນໄກສອນ, ກໍຄືວ່າທ້າວຍັນ ຫຼືວ່າທ້າວຈັນ ອາຍຸ 20 ປີ ພ້ອມເຄື່ອງຕິດໂຕເປັນໂທລະສັບໜຶ່ງໜ່ວຍ ແລະ ທ້າວໂດ ອາຍຸ 21 ປີ ພ້ອມເຄື່ອງຕິດໂຕເປັນໂທລະສັບໜຶ່ງໜ່ວຍເຊັ່ນກັນ. ເຊິ່ງບ້ານເກີດຂອງທັງສອງຄົນແມ່ນຢູ່ແຂວງອຸດົມໄຊເນາະ, ເຊິ່ງວ່າໄດ້ມາພັກເຊົາຢູ່ທີ່ບ້ານໂນນສະຫວາດ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ຜ່ານການກວດຄົ້ນລົດຄັນດັ່ງກ່າວ ພົບເຫັນຢາສູບໄຟຟ້າໜຶ່ງກັບ ມີຈຳນວນ 10 ອັນຢູ່ກ້ອງເບາະລົດ. ຜ່ານການສືບສວນສອບສວນເບື້ອງຕົ້ນ, ທັງສອງຮັບສາລະພາບວ່າ ຢາສູບຈຳນວນດັ່ງກ່າວເປັນຂອງນາງເອມมี่ ອາຍຸ 28 ປີ, ບໍ່ຮູ້ບ້ານຢູ່, ແລ້ວນາງເອມมี่ໄດ້ບອກໃຫ້ພວກຕົນໄປສົ່ງໃຫ້ລູກຄ້າ. ສ່ວນພວກຜູ້ກ່ຽວແມ່ນເປັນພຽງຜູ້ຮັບສົ່ງທີ່ວ່າໄດ້ຮັບເງິນເດືອນຈາກນາງເອມมี่ ຄົນລະ 3,500,000 ກີບຕໍ່ເດືອນ. ພາຍໃນວັນດຽວກັນໄດ້ຂະຫຍາຍຜົນໄປຈັບຕົວທ້າວສິດ ອາຍຸ 23 ປີ ແລະ ນາງແຫຼ້ ອາຍຸ 21 ປີ ພັກເຊົາຢູ່ບ້ານໂນນສະຫວາດ ນະຄອນໄກສອນພົມວິຫານ. ທັງສອງຄົນເປັນຜູ້ສະຕັອກຢາສູບໄຟຟ້າຢູ່ເຮືອນ. ເບື້ອງຕົ້ນພວກຜູ້ກ່ຽວໃຫ້ການວ່າ ໄດ້ຮັບຈ້າງຈາກນາງເອມมี่ເດືອນລະ 3 ລ້ານກີບຕໍ່ຄົນ. ຫຼັງຈາກນັ້ນເຈົ້າໜ້າທີ່ ແລະ ອຳນາດການປົກຄອງບ້ານໄດ້ເຂົ້າກວດຄົ້ນເຮືອນຜູ້ກ່ຽວ, ພົບຢາສູບໄຟຟ້າຈຳນວນ 4,590 ອັນ ແລະ ເງິນກີບຈຳນວນ 1 ລ້ານກີບ, ໂທລະສັບສອງໜ່ວຍ. ຈາກນັ້ນໄດ້ກັກຕົວ ແລະ ກວດຄົ້ນ. ຄັ້ງນີ້ຍຶດຂອງກາງຢາສູບໄຟຟ້າທັງໝົດໄດ້ຫຼາຍກວ່າ 4,600 ອັນເນາະ, ເຊິ່ງວ່າເຈົ້າໜ້າທີ່ໄດ້ນຳຕົວພວກຜູ້ກ່ຽວ ພ້ອມຂອງກາງເນາະ ເຂົ້າມາກອງບັນຊາການ ປກສ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ເພື່ອສືບສວນສອບສວນ ແລະ ດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ເຊິ່ງວ່າເລື່ອງນີ້ເນາະ ກໍຕ້ອງຊົມເຊີຍເຈົ້າໜ້າທີ່ທີ່ວ່າມີການປະຕິບັດໜ້າທີ່ໄດ້ດີເນາະ, ຖືວ່າຢາສູບໄຟຟ້ານີ້ກໍຖືວ່າເປັນໄພຕໍ່ສັງຄົມລາວໃນປັດຈຸບັນ ແລະ ຢາສູບໄຟຟ້ານີ້ກໍຖືວ່າຈະເປັນການຄ້າຂາຍແບບປົກກະຕິເລີຍໃນສັງຄົມລາວໃນປັດຈຸບັນ, ແທບເປັນເລື່ອງປົກກະຕິ. ຖືວ່າຢູ່ໃນຮ້ານເຫຼົ້າຮ້ານເບຍຕ່າງໆ ກໍຈະຖືວ່າມີໃຫ້ເຫັນເລື້ອຍໆ ທີ່ວ່າມີການຈັບມາສູບຕ່າງໆ ຄືແບບວ່າເປັນສິ່ງທີ່ບໍ່ຜິດກົດໝາຍເລີຍສຳລັບຢາສູບໄຟຟ້າ. ແລະ ນອກຈາກຈະມີຢູ່ໃນສະຖານທີ່ບັນເທີງແລ້ວ, ໃນອອນລາຍກໍຖືວ່າມີການໂພສຂາຍກັນແບບໂຈ່ງແຈ້ງ, ທ້າທາຍກົດໝາຍສຸດໆເນາະ, ຄືວ່າແບບສິ່ງນີ້ບໍ່ແມ່ນສິ່ງທີ່ຜິດກົດໝາຍເລີຍ, ໂພສຂາຍແບບວ່າເປັນສິ່ງທີ່ປົກກະຕິເລີຍ ວ່າຈັ່ງຊີ້ຊະ. ຫຼາຍຄົນເນາະ ບໍ່ຮູ້ດ້ວຍຊ້ຳວ່າຢາສູບໄຟຟ້າເປັນສິ່ງທີ່ຜິດກົດໝາຍຂອງ ສປປ ລາວ, ເພາະວ່າຕາມທີ່ເຮົາສັງເກດເບິ່ງແລ້ວ ຫຼາຍຄົນລ່ຳລວຍຍ້ອນການຈຳໜ່າຍຢາສູບໄຟຟ້າ, ຢ່າງເຊັ່ນ ກຸ່ມລາຍໃຫຍ່ທີ່ວ່ານຳເຂົ້າເນາະ, ອັນນີ້ຄືລ່ຳລວຍ. ແລະ ມື້ນີ້ເຮົາມາເບິ່ງຕົ້ນກຳເນີດຢາສູບໄຟຟ້າເນາະ ວ່າມີຕົ້ນກຳເນີດມາຈາກໃສ ທີ່ວ່າມີການຈຳໜ່າຍຢູ່ໃນປັດຈຸບັນນີ້. ຕົ້ນກຳເນີດຂອງຢາສູບໄຟຟ້າມາຈາກປະເທດຈີນເນາະ, ເຊິ່ງວ່າປີທີ່ເລີ່ມຄິດຄົ້ນຢາສູບໄຟຟ້າແມ່ນປີ 2003 ແລະ ຜູ້ຄິດຄົ້ນ ແລະ ຜູ້ປະດິດຢາສູບໄຟຟ້າເປັນຄົນທຳອິດ ຊື່ວ່າ ລັນລິກເນາະ, ເຊິ່ງວ່າເປັນຄົນສັນຊາດຈີນແບບ 100%. ເຊິ່ງວ່າອາຊີບຂອງຜູ້ຄິດຄົ້ນນີ້ກໍເປັນອາຊີບເພສັດຊະກອນ ແລ້ວກໍວິສະວະກອນຂອງບໍລິສັດໃດໜຶ່ງເນາະ, ອັນນີ້ບໍ່ຂໍເອີ່ຍຊື່. ແລ້ວຫຼັກການງ່າຍໆຂອງການຄິດຄົ້ນຢາສູບໄຟຟ້າ ກໍຄືວ່າອາໄສໄຟຟ້າຈາກແບັດເຕີຣີ ເພື່ອຈູດສານເຄມີທີ່ບັນຈຸນິໂຄຕິນ ຊະນິດດຽວກັນກັບຢາສູບທີ່ວ່າມີການສູບຢູ່ໃນສັງຄົມໃນປັດຈຸບັນ. ເຊິ່ງວ່າຢາສູບນີ້ມັນກໍມີຄວາມເປັນອັນຕະລາຍຢ່າງຍິ່ງຕໍ່ກັບສຸຂະພາບ, ໂດຍສະເພາະກໍແມ່ນປອດເນາະ ທີ່ວ່າມີຄວາມອັນຕະລາຍ. ເຊິ່ງວ່າເປັນຕົ້ນລະແມ່ນໂລກຂອງປອດນີ້ຈະຫຼາຍຊະນິດ, ລວມທັງມະເຮັງປອດທີ່ວ່າມັນອາດຈະເກີດຂຶ້ນຫຼັງຈາກທີ່ສູບຢາສູບໄຟຟ້າໜັກເກີນໄປ. ເຊິ່ງວ່າຢາສູບໄຟຟ້າເລີ່ມຜະລິດ ແລະ ວາງຈຳໜ່າຍເທື່ອທຳອິດໃນປີ 2004 ໃນປະເທດຈີນ. ຕໍ່ມາປີ 2006 2007 ກໍເລີ່ມກະຈາຍໄປຕະຫຼາດຢູໂຣບ ຫຼືວ່າສະຫະລັດອາເມລິກາເນາະ, ເຊິ່ງວ່າໄດ້ຮັບຄວາມນິຍົມຢ່າງຫຼວງຫຼາຍໃນໄລຍະສັ້ນ ແລະ ໃນປັດຈຸບັນເອງເນາະ ກໍຄືວ່າລະບາດໄປທົ່ວທຸກມຸມໂລກແລ້ວໃນປັດຈຸບັນນະ. ແຕ່ວ່າເນາະ ຢາສູບໄຟຟ້າໃນປັດຈຸບັນກໍກາຍເປັນສິ່ງທີ່ຜິດກົດໝາຍໃນປະເທດຈີນ, ຫ້າມສູບ ຫ້າມຈຳໜ່າຍ ແຕ່ວ່າຜະລິດໄດ້. ປະເທດທີ່ເຂົາຜະລິດ ເຂົາພັດບໍ່ສູບ, ປະເທດທີ່ສູບພັດບໍ່ໄດ້ຜະລິດ ແບບນີ້ນະ. ອັນນີ້ກໍສື່ໃຫ້ເຫັນວ່າສິນຄ້າທີ່ມັນອາດຈະມີຜົນຂ້າງຄຽງທີ່ອາດຈະເກີດຂຶ້ນ ວ່າຈັ່ງຊີ້ຊະ. ແລ້ວບັດນີ້ເຮົາມາເບິ່ງເນາະວ່າຜົນຂ້າງຄຽງ ຫຼືວ່າອັນຕະລາຍຈາກຢາສູບໄຟຟ້ານີ້ມັນຈະມີຫຍັງແດ່. ໜຶ່ງເລີຍກໍຄືວ່າ ຢາສູບໄຟຟ້ານີ້ມີນິໂຄຕິນສູງກວ່າຢາສູບທົ່ວໄປເນາະ, ແລ້ວກະມີການປຸງແຕ່ງກິ່ນຫອມຫຼາຍແບບເພື່ອດຶງດູດໃຫ້ຄົນຕິດງ່າຍ. ນິໂຄຕິນທຳລາຍການພັດທະນາຂອງສະໝອງ ແລ້ວກໍເຮັດໃຫ້ສະມາທິສັ້ນ, ຄວາມຈຳສັ້ນ, ຄວາມຈຳບໍ່ດີ ແລ້ວກໍເຮັດໃຫ້ອາລົມແປປວນໄດ້ງ່າຍ. ແລະ ບັດນີ້ເຮົາມາເບິ່ງຂໍ້ທີສອງ ກໍຄືວ່າ ອາຍລະເຫີຍທີ່ເກີດຈາກຢາສູບໄຟຟ້າມີສານເຄມີຫຼາຍຊະນິດທີ່ເປັນອັນຕະລາຍ ຢ່າງເຊັ່ນ ມີໂພຣລີນໄກຄໍທີ່ມີຊື່ຫຍໍ້ວ່າ PG ແລະກໍກລີເຊີຣິນທີ່ມີຊື່ຫຍໍ້ວ່າ VG ເຊິ່ງເປັນອັນຕະລາຍຕໍ່ເນື້ອເຍື່ອຂອງປອດໂດຍກົງເນາະ. ອັນນີ້ສຳລັບອາຍລະເຫີຍຂອງຢາສູບໄຟຟ້າ ແລະກໍຍັງມີກຸ່ມໂລຫະໜັກ ຕະກົວ ນິກເກີ ທີ່ຫຼຸດຈາກຂອດລວດທີ່ມີການເຜົາໄໝ້ ແລະກໍມີສານກໍ່ມະເຮັງບາງຊະນິດ ເຊັ່ນ ຟໍມານດີໄຮເນາະ, ເຊິ່ງລວມທັງໂລກທາງເດີນຫາຍໃຈອີກຫຼາຍຊະນິດທີ່ມັກເກີດຂຶ້ນກັບຫຼອດລົມ. ອັນນີ້ສຳລັບອາຍລະເຫີຍທີ່ເກີດຈາກຢາສູບໄຟຟ້າ. ແລະ ຂໍ້ທີສາມກໍຈະເປັນຄວາມອັນຕະລາຍຂອງການລະເບີດຂອງຢາສູບໄຟຟ້າ, ເຊິ່ງວ່າໃນຢາສູບໄຟຟ້າຈະມີແບັດເຕີຣີຂະໜາດນ້ອຍ ແຕ່ມີຄວາມຈຸຂອງແບັດຫຼາຍ, ເວລາລະເບີດຈຶ່ງເກີດມີຄວາມແຮງ, ເຊິ່ງວ່າພົບກໍລະນີບາດເຈັບໃນທົ່ວໂລກຈາກການລະເບີດຂອງຢາສູບໄຟຟ້າ ກໍຄືວ່າມີອາການປາກຈີກ, ດັງຈີກ ແລ້ວກໍໃບໜ້າເສຍໂສມ. ອັນນີ້ຜົນກະທົບຈາກການລະເບີດຂອງຢາສູບໄຟຟ້າ. ນອກຈາກນັ້ນ, ການລະເບີດຂອງແບັດເຕີຣີໃນຢາສູບໄຟຟ້າຍັງເປັນຕົ້ນເຫດຂອງເຫດການໄຟໄໝ້, ຢ່າງເຊັ່ນ ເກີດຄວາມຮ້ອນເກີນໄປ ຫຼືວ່າແບັດເສື່ອມຫຍັງຕ່າງໆ ຫຼືວ່າສາກໄວ້ ກໍອາດຈະເກີດໃຫ້ມີການລະເບີດໄດ້ເນາະ ສຳລັບແບັດເຕີຣີຂອງຢາສູບໄຟຟ້າ. ແລະ ຕໍ່ມາກໍຈະເປັນຂໍ້ທີສີ່ເນາະ, ເຊິ່ງວ່າຂໍ້ທີສີ່ນີ້ ປະເທດຈີນເນາະ, ປະເທດຈີນທີ່ວ່າເປັນຜູ້ຜະລິດສິ່ງເຫຼົ່ານີ້ຂຶ້ນມາ, ແຕ່ວ່າຕອນນີ້ຈີນກັບສັ່ງຫ້າມ ແລະ ກາຍເປັນສິນຄ້າທີ່ຜິດກົດໝາຍສຳລັບປະເທດຈີນ. ຈີນໄດ້ເຫັນເຖິງຄວາມອັນຕະລາຍຕໍ່ສຸຂະພາບ ແລະ ອັນຕະລາຍ ແລະ ຄວາມອັນຕະລາຍທີ່ຈະເກີດຂຶ້ນຈາກການລະເບີດ. ເຊິ່ງວ່າໃນປັດຈຸບັນຈີນກໍໄດ້ບັນຈຸຢາສູບໄຟຟ້າເຂົ້າໃນກົດໝາຍຢາເສບຕິດ, ບໍ່ສາມາດສູບ ແລະ ຈຳໜ່າຍໃນຈີນໄດ້, ລວມທັງການຜະລິດດ້ວຍເນາະ, ກໍຄືວ່າເພື່ອປ້ອງກັນບໍ່ໃຫ້ຄົນຈີນໄດ້ຮັບອັນຕະລາຍຈາກຢາສູບໄຟຟ້າ. ແຕ່ທຸກວັນນີ້ເນາະ ປະເທດທີ່ວ່າເປັນຜູ້ຜະລິດຢາສູບໄຟຟ້າ ແລະ ສົ່ງອອກຫຼາຍທີ່ສຸດໃນໂລກແມ່ນປະເທດຈີນ, ເຊິ່ງວ່າຜູ້ນຳຈີນເນາະ ກໍຄືວ່າໄດ້ໃຊ້ວິທີແບບຫຼັບຕາຂ້າງໜຶ່ງວ່າຈັ່ງຊີ້ຊະ, ທຳທ່າເປັນບໍ່ຮູ້ບໍ່ເຫັນ, ປ່ອຍໃຫ້ມີຂະບວນການຜະລິດ ແລະກະສົ່ງອອກແບບງຽບໆຊີ້ນະ, ບໍ່ໃຫ້ເປີດເຜີຍວ່າຈັ່ງຊີ້ຊະເນາະ. ເຊິ່ງວ່າມູນຄ່າຕະຫຼາດຂອງຢາສູບໄຟຟ້າໃນປະເທດຈີນ 2024 ທີ່ຜ່ານມາ ປະມານ 1.1 ພັນລ້ານຢູໂຣ ຫຼື ປະມານ 1.2 ພັນລ້ານໂດລາ. ພາຍໃນປີ 2025 ຄາດວ່າຈະເຕີບໂຕ 3 ຫາ 5 ເປີເຊັນ. ເຊິ່ງລາຍໄດ້ນີ້ຍັງບໍ່ລວມຍອດຈຳໜ່າຍນ້ຳຢາ ກໍຄືວ່ານ້ຳຢາເຕີມຢາສູບໄຟຟ້າແຫຼະເນາະ. ບາງຄົນກໍນ້ຳຢາໝົດແລ້ວກໍຊື້ນ້ຳຢາມາເຕີມຊີ້ນະ ແມ່ນບໍ່? ບໍ່ແມ່ນວ່າໝົດແລ້ວຈະຖິ້ມເລີຍ, ບາງຄົນກໍຊື້ນ້ຳຢາມາເຕີມເອົາ. ອັນນີ້ຄືຍັງບໍ່ລວມລາຍໄດ້ຈາກບ່ອນນີ້ເນາະ, ກໍຖືວ່າປີໜຶ່ງມີລາຍໄດ້ຢ່າງມະຫາສານເລີຍໃນປັດຈຸບັນກໍວ່າໄດ້. ແລະ ໃນປັດຈຸບັນເນາະ ສປປ ລາວ ກໍຖືວ່າກຳລັງໄດ້ຮັບຄວາມນິຍົມກັນຢ່າງຫຼວງຫຼາຍສຳລັບຢາສູບໄຟຟ້າ ແລະ ກໍຖືວ່າຍັງມີການລັກລອບເຂົ້າໄທຢູ່ໃນປັດຈຸບັນເນາະ. ແຕ່ວ່າເຈົ້າໜ້າທີ່ໄທກໍຖືວ່າສາມາດຄວບຄຸມໄດ້. ຢ່າງເຊັ່ນໃນປະເທດໄທກໍຖືວ່າມີກົດໝາຍຢ່າງຊັດເຈນເນາະ, ກໍຄືວ່າບໍ່ສາມາດນຳຢາສູບໄຟຟ້າເຂົ້າໄປໄທໄດ້ ຫຼືວ່າບໍ່ສາມາດຈຳໜ່າຍຫຍັງຕ່າງໆໄດ້. ຢູ່ໃນໄທກໍຜິດກົດໝາຍເຊັ່ນກັນ, ຢູ່ໃນລາວກໍຜິດກົດໝາຍເຊັ່ນກັນ, ແຕ່ວ່າຍັງມີການຈຳໜ່າຍ ແລະ ກໍມີການສູບ ມີການບໍລິໂພກກັນຢູ່ໃນປັດຈຸບັນວ່າຈັ່ງຊີ້ຊະ. ແຕ່ທີ່ຈິງແລ້ວໃນທົ່ວໂລກແທບຈະບໍ່ມີປະເທດໃດເລີຍທີ່ວ່າອະນຸຍາດໃຫ້ຂາຍຢາສູບໄຟຟ້າແບບຖືກກົດໝາຍເນາະ, ກໍຄືວ່າຈີນສົ່ງອອກໄດ້ເພາະອາໄສຊ່ອງໂຫວ່ທາງກົດໝາຍຂອງປະເທດອື່ນໆ, ໂດຍສະເພາະແມ່ນປະເທດທີ່ມີການບັງຄັບໃຊ້ກົດໝາຍທີ່ບໍ່ເຂັ້ມງວດປານໃດ, ເຈົ້າໜ້າທີ່ທີ່ວ່າລະເລີຍການບັງຄັບໃຊ້ກົດໝາຍເນາະ. ອັນນີ້ກໍຖືວ່າຈະເປັນຊ່ອງວ່າງໃຫ້ກັບກຸ່ມຈີນທີ່ວ່າເຂົາເບິ່ງເຫັນຊ່ອງວ່າງໂຕນີ້, ໂດຍສະເພາະກໍແມ່ນກຸ່ມປະເທດດ້ອຍພັດທະນາທີ່ວ່າເປັນຕະຫຼາດນ້ອຍ ແຕ່ວ່າມີຄວາມຕ້ອງການສູງ, ຖືເປັນສິ່ງໃໝ່ສຳລັບການຢາກລອງຂອງກຸ່ມໄວລຸ້ນຊີ້ຊະເນາະ. ອັນນີ້ເຮົາຈະບໍ່ປຽບທຽບວ່າປະເທດໃດ. ແລະ ສຳລັບກຸ່ມປະເທດທີ່ເປັນກຸ່ມປະເທດດ້ອຍພັດທະນາ ຫຼືວ່າກຸ່ມປະເທດນ້ອຍໆນີ້ເນາະ ກໍອາດຈະ ອັບເດດກົດໝາຍຫຼ້າຊ້າ ຫຼືວ່າບໍ່ທັນກັບສະຖານະການໂລກປານໃດ ເລີຍເຮັດໃຫ້ຈີນເບິ່ງເຫັນໂຕນີ້ເປັນໂອກາດໃນການທີ່ຈະສົ່ງອອກມາຂາຍຈັ່ງຊີ້ຊະເນາະ. ແລະ ໃນປັດຈຸບັນນີ້ມັນກໍມີການສ້າງຂ່າວປອມ ໃຫ້ຂໍ້ມູນຜິດໆ ເພື່ອສ້າງພອດການຂາຍຢາສູບໄຟຟ້າໃນກຸ່ມນາຍທຶນ, ຢ່າງເຊັ່ນ ໃຫ້ຂໍ້ມູນວ່າຢາສູບໄຟຟ້າປອດໄພກວ່າຢາສູບທົ່ວໄປ, ທັງໆທີ່ຄວັນຈາກຢາສູບໄຟຟ້າໄດ້ມາຈາກການເຜົາໄໝ້ຂອງສານເຄມີຫຼາຍຊະນິດດ້ວຍກັນ. ຂຶ້ນຊື່ວ່າສານເຄມີ ແມ້ແຕ່ຢາປິ່ນປົວພະຍາດກໍມີຄວາມອັນຕະລາຍເນາະ. ນັບພາສາຫຍັງ ສິນຄ້າທີ່ຈັດຢູ່ໃນໝວດຜິດກົດໝາຍ ຢ່າງເຊັ່ນ ຢາສູບໄຟຟ້ານີ້ ແລ້ວມັນຈະມີຄວາມປອດໄພໄດ້ແນວໃດ ແມ່ນບໍ່? ສາເຫດທີ່ເຮັດໃຫ້ຄົນຍັງນິຍົມສູບກັນໃນປັດຈຸບັນນີ້ ແລະ ມີແນວໂນ້ມທີ່ອາດຈະເພີ່ມຂຶ້ນ ກໍເພາະວ່າຄວາມອັນຕະລາຍຈາກຢາສູບໄຟຟ້າມັນບໍ່ໄດ້ເຫັນຜົນທັນທີ ແຕ່ວ່າມັນຈະເປັນຜົນໃນໄລຍະຍາວເນາະ. ເຊິ່ງວ່າບາງຄົນກໍສູບໄປ ສູບກໍບໍ່ເຫັນຈະເປັນຫຍັງຊີ້ນະ, ບາງຄົນກໍຄິດແນວນີ້ ແຕ່ບໍ່ຄຳນຶງເຖິງຜົນກະທົບທີ່ມັນອາດຈະເກີດຂຶ້ນໃນອະນາຄົດ ຢ່າງເຊັ່ນ 5 ປີ 10 ປີ. ຂໍ້ສັງເກດຢ່າງໜຶ່ງທີ່ຢາກຈະຝາກເອົາໄວ້ເນາະ ສຳລັບຄົນທີ່ຕິດຢາເສບຕິດໄດ້ງ່າຍນີ້ ສ່ວນໃຫຍ່ຈະເປັນຄົນທີ່ມີ IQ ຕ່ຳ. ອັນນີ້ຈະຝາກເປັນຂໍ້ສັງເກດເນາະ ຢ່າງເຊັ່ນ ຄົນ IQ ສູງມັກຈະຫາເຫດຜົນມາຊັບພອດການທີ່ຈະທຳສິ່ງໃດສິ່ງໜຶ່ງລົງໄປ, ເຂົາຈະຫາເຫດຜົນມາຊັບພອດ ມາວິເຄາະເບິ່ງ. ແລະ ຢາເສບຕິດນີ້ມັນມີຜົນດີ ຈະຢູ່ໃນໝວດໝູ່ຢາເສບຕິດຫຼືບໍ່? ອັນນີ້ຝາກໄວ້ໃຫ້ຄິດ. ແລ້ວເສບຢາເສບຕິດແລ້ວ ມັນຈະໄດ້ຜົນປະໂຫຍດຫຍັງ? ຜົນເສຍຫາຍມັນມີຫຍັງແດ່? ຄົນ IQ ສູງເຂົາຈະເລືອກເຮັດສິ່ງທີ່ມັນດີໆຕໍ່ຕົວເອງສະເໝີເນາະ. ອັນນີ້ຝາກໄວ້ໃຫ້ຄິດ, ຝາກໄວ້ສັງເກດເບິ່ງ, ຝາກໄວ້ວິເຄາະເບິ່ງ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາມາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.